ປ່ອຍໄດ໋. ພາໄປຊື້ຂະໜົມນະ. ນອນບໍ່ກະ ບ່າວນົງບໍ່ໄດ້ ບໍ່ຮູ້ປານໃດເນາະ ແຕ່ວ່າສອງບ່າວນົງຊິໄປມື້ໃດ ຖ້າໄປກະຄືຮູ້ແຫຼະ. ສັ່ງໃໝ່. ສັ່ງໃໝ່ກໍຍັງຍາກແດ່ດຽວນີ້ ພີ່ນ້ອງເອີຍເນາະ. ຕົ້ນນະ. ເອົາ ຈັ່ງຊັ້ນແຫຼະ ເອົາ ອ້າຍຊື້ຊີ້ນໝູ ໃຫ້ນ້ອງເອີຍ. ແມ່ນຫຍັງ? ຄ່າຕັງມີ. ຄ່າຕັງ ຈັ່ງຊັ້ນແຫຼະ ກັບກ່ອນ. ຂອບໃຈຫຼາຍໆເດີ. ໂດຍ ຢູ່ນີ້ບໍ່? ປອດໄພເດີ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ກາບທັກທາຍສະບາຍດີ ສະຫວັດດີເດີ ພີ່ນ້ອງເດີ. ເປັນຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ຫຼັງຈາກມາແຕ່ບ້ານນ້ອງເມກພີ່ເນາະ ກໍເລີຍເຂົ້າມາຫານ້ອງໜູບາດນີ້ ຊື້ຂອງຝາກຂອງຕ້ອນ ເພິ່ນຊື້ຊີ້ນໝູ. ໂອ້ຍ ມາກໍ ພີ່ນ້ອງເອີຍເນາະ ຄືວ່າ ບໍ່ຄັກແທ້. ໂດຍ. ໂອ້ ມືກ້ອງ. ເອົາມືກ້ອງແລ້ວ ຢ້ານແຕ່ບັງກ້ອງຢູ່ມື ເຮັດຫຍັງເອີຍ. ມາ ມາ ຈັບໃຫ້ ນະ ໄດ້ແລ້ວ ໄດ້ແລ້ວ. ໃຫ້ລາວຝຶກເນາະ. ຝຶກເດ້ ໄປໃສ ປ່ອຍໄດ້. ພາໄປຊື້ຂະໜົມນະ. ຢ່າເບິ່ງໃສ່ໜ້າຈໍເດີ ຢ່າເບິ່ງ ເວລາຈະຖ່າຍບໍ່ເບິ່ງທາງອື່ນ ເບິ່ງໜ້າຈໍເດີ. ສະບາຍດີນ້ອງໜູ. ໂດຍ ອ່ະ ໂອເຄ. ໂອ້ ໃສ່ຊຸດສີຊົມພູບໍ່ແມ່ນ? ໂອ້ໂຫ ຄັກແທ້. ທຳມະດາເດ້. ມືກ້ອງກໍສີຊົມພູອີກ. ເປັນຫຍັງເອີຍເນາະ. ຈັນວ່າ ພາລູກສາວມາ ເຄີຍເຫັນບໍ່? ເຄີຍເຫັນແຕ່ໃນຄລິບ. ໃນຄລິບບໍ່? ຄົນດັງເດ້. ດັງຄືກັນ ສ່ຳກັນນະ ດັງ. ເມື່ອຍເດ້ ລາວຈັບແບບນັ້ນເມື່ອຍ. ແຕ່ແລ້ວຝຶກເພິ່ນເດ້ ໃຫ້ມັນເກັ່ງເພິ່ນເນາະ ເພາະເພິ່ນມັກຖ່າຍຄລິບເດ້. ມາແຕ່ເຊົ້າບໍ່? ມາ 12 ໂມງ. 12 ໂມງ ຕອນໄດ້ແຊັດບໍ່? ໂດຍ. ເພາະວ່າ ຂ້ອຍຄິດວ່າມານຳກັນ. ບໍ່ ສຸດທ້າຍ ເພິ່ນຖາມ ມານ້ອງບໍ່ ເຮົາໄປກ່ອນ. ເພາະວ່າຄິດວ່າບໍ່ມີໃຜມາພີ້ເນາະ ແລ້ວກະຊິມາຢ້ຽມຢາມນ້ອງແຫຼະ ເພາະດົນແລ້ວເດ້ ແລ້ວກະເລື່ອງເຮືອນຫັ້ນແຫຼະພີ້ເນາະ ເພາະແມ່ເພິ່ນໃຫ້ຝາກມາຖາມຊື່ໆ ແຕ່ວ່າບ່າວນົງບໍ່ໄດ້ມາແຕ່ດົນແລ້ວ. ມືກ້ອງໃໝ່ ພີ່ນ້ອງເອີຍ. ໂດຍ ສະບາຍດີ. ສະບາຍດີ. ຊ່ວງນີ້ຕິດແດ່ ເພາະວ່າເພິ່ນ ຊິໄປໄທເດ້. ໄທ. ໂອ້ ຍິນຂ່າວຢູ່. ກໍເລີຍວ່າໄດ້ຕິດໂຕໄປນຳເລີຍ. ໄປເດ້. ຈັກໜ້ອຍເຫງົາ. ເຫັນຢູ່ບໍ່? ຫຍັບມາໃກ້ໆຕິ. ເຫັນຢູ່ບໍ່? ຫຍັບມາ ນ້ອງດູຕາມາ. ເຈັບຢູ່ນີ້ບໍ່? ສູນຈຸດປາຍ. ແມ່ນ. ໂອ້ ມາແຕ່ 12 ໂມງ. ພໍຢູ່ນີ້. ເພິ່ນມາຢ້ຽມມາຢາມ. ບ່າວນົງກໍເລີຍມານັ້ນພີ່ນ້ອງເນາະ ມາຖາມນັ້ນແຫຼະ ແຕ່ເຮັດໄດ້ຢູ່ບໍ່ ເລື່ອງເຮືອນນັ້ນແຫຼະ ແຕ່ເພິ່ນໃຫ້ມັກພາມາຖາມ ແຕ່ບໍ່ມີໃຜຊ່ອຍດອກ ມີແຕ່ແມ່ເພິ່ນຜູ້ດຽວແຫຼະ. ແຕ່ວ່າ ຈັກ ເຮືອນ ນີ້ຊື່ນະ ທາງໜ້າຊື່ນະ ເກາະເກີຍອອກຊື່ ກະເທີນໄດ້ມາກອີ່ຫຍັງເພິ່ນວ່າ ແຕ່ວ່າຕອນນັ້ນ ແຕ່ວ່ານີ້ຊິໂທຫາເພິ່ນໃໝ່ພີ້ເນາະ. ຕອນນັ້ນເພິ່ນບອກໃຫ້ມາເບິ່ງຕອນນ້ອງເມກເມືອແຫຼະ ແຕ່ບ່າວນົງກະເມືອສະຫວັນຫັ້ນແຫຼະ ລົງມາແຕ່ສະຫວັນ ເພິ່ນບອກໃຫ້ມາເບິ່ງຫັ້ນນະ ກໍເລີຍວ່າມາກະບໍ່ຍາກດອກເນາະ ຖ້າມີເງິນແມ່ນບໍ່? ໂດຍ. ເຮັດເລີຍເນາະ. ໂດຍ. ໂຕນີ້ບໍ່ຍາກດອກເນາະ ສານຊື່ ແຕ່ວ່າຊິໄປເຮັດໃໝ່ນີ້ມັນກະ ໂອ້ ເພິ່ນຢາກໃຫ້ຫຍັບຂຶ້ນຄົວໄປອີກພີ້ເນາະ ມັນກະຊິຫຼາຍແດ່ແຫຼະ. ສັງກະສີເຮົາຕ້ອງໄດ້ຊື້ໃໝ່ອີກຫັ້ນ ມັນໄປເຈາະຮູເກົ່າບໍ່ໄດ້ເດ້ ແມ່ນບໍ່? ບ່າວຊາຍກຳລັງມາບໍ່? ມາບໍ່? ຄັ້ງແລກ. ຄັ້ງແລກບໍ່? ແຕ່ວ່າມາແລ້ວຊຸດກ່ອນ. ທຳອິດລາວມາຢູ່ ບໍ່ທັນໄດ້ເຮັດເຮືອນ. ຍັງເຮັດເຮືອນເກົ່າຢູ່. ເພິ່ນຈື່ເດ້ ບ່າວຊາຍເຮົາ ເພິ່ນບໍ່ຈື່ເດ້. ຊ່ວງທີ່ໄປໃຫ້ເງິນໂຕ 10 ລ້ານເດ້ ອ້າຍຕຽງມາມອບເງິນ ແຕ່ວ່າບໍ່ທັນເຮັດອີ່ຫຍັງ ລາວວ່າບໍ່ເຄີຍ ເຮົາບໍ່ເຄີຍມາ. ອ້າວ ແມ່ບໍ່ເຫັນ. ເຫັນ ແຕ່ບໍ່ຈື່. ຂ້ອຍເປັນຄົນຈັບກ້ອງໃຫ້ເດ້. ແຕ່ວ່າ ເພິ່ນບໍ່ຈື່ຕອນນັ້ນ ເພາະວ່າ ຍັງຕື່ນເຕັ້ນເນາະ. ນ້ອງໜູຕອນນັ້ນກໍປ່ຽນໄດ້ເນາະ ຈາກຕອນນັ້ນກັບຕອນນີ້ ໂດຍ FC ກໍໜ້າຊິສັງເກດເຫັນຢູ່ເນາະ. ແຕກຕ່າງ ຄວາມແຕກຕ່າງຫຼາຍນະ. ໜຶ່ງ ແຕ່ງໂຕຈາກແຕ່ເກົ່າ ສອງ ໜ້າຕາໂສກເສົ້າ ສາມ ຄືບໍ່ມີຫຍັງເລີຍ. ເຮືອນຊານ ຫ້ອງນ້ຳ ຫ້ອງໃນ ໄຟ ແມ່ນ ແຕ່ດຽວນີ້ນີ້ໄດ້ໝົດແລ້ວ. ຄືວ່າໄຟກໍເຂົ້າແລ້ວເນາະ. ຍັງ ໜຶ່ງນີ້ໄດ້ໄຟແລ້ວເນາະ ສອງກະນ້ຳ ສາມ ເຮືອນ ສີ່ ຫ້ອງນ້ຳ ແມ່ນບໍ່? ຕາມຄວາມຝັນນ້ອງ ຄວາມຝັນນ້ອງເພິ່ນຫັ້ນ. ຄົບແລ້ວເນາະ. ເຂົ້ານີ້ກໍກຸ້ມກິນແຫຼະ ຫຼາຍສອບ ໂດຍ ກຸ້ມແລ້ວປີນີ້. ໂດຍ. ເຫຼືອອີກເນາະປີນີ້ ເຫຼືອ ປີໜ້າເພິ່ນໄດ້ກິນອີກໜ້ອຍໜຶ່ງ ມັນກໍເປັນໄດ້ກິນເຂົ້າເກົ່າເວີຍ ມອດ. ຂາຍ ຊື້ໃໝ່ ຂາຍຊື້ໃໝ່. ໝູ່ບໍ່ຊື້ຕິ. ໃຜຊິຊື້? ຂາຍໃຫ້ບໍ່ເຈັບ. ເຂົາ ບອກໃຫ້ບໍ່ເຈັບໄປກິນກ່ອນ ປີໜ້າບໍ່ເຈັບມາໃຫ້. ບໍ່ເດ້. ຮະ? ເອົາໃຫ້ເຂົ້າໃໝ່. ເອີ ເນາະ. ແນວໃດອີກບໍ່ ເຈົ້າໄປກິນ ກໍໄດ້ນ້ອງໜູ. ປີໜ້າເຈົ້າກໍ ອ້າຍມີກໍອ້າຍຊິມາ ມື້ໃດອ້າຍມີເດ້ ບອກກ່ອນ. ຈັ່ງມາສົ່ງເນາະໜູເນາະ. ໂດຍ ເພາະມັນກິນບໍ່ໝົດເດ້ ມັນຊິເປັນມອດເປັນເນາະ ແລ້ວກໍບໍ່ແຊບຫັ້ນນະ ຈັກໜ້ອຍມັນກໍຮອດເດືອນ 11 12 ກໍບໍ່ແຊບແລ້ວ. ເປັນເຂົ້າເກົ່າເນາະ. ຈັກຫຼາຍສອບ ແມ່ນ 10 ບໍ່ ເຂົ້າບໍ່? ເຈັດ ເຈັດສອບພຸ້ນ. ໂອ້ ໃຫ້ແມ່ສອບໜຶ່ງ. ກໍແບ່ງແມ່ນຳ ຖ້າກິນບໍ່ໝົດກໍແບ່ງແມ່ຢູ່ບ້ານແດ່. ລາວກໍອຶດແມ່ນບໍ່? ໂດຍ. ລາວກໍບໍ່ມີກິນ ເປັນໄງເນາະ. ນັ້ນແຫຼະ ຄວາມປ່ຽນແປງ ຫ້າ ຄືຫ້ານີ້ ຄືນ້ອງເພິ່ນປ່ຽນແປງພີ້ເນາະ ຈາກຄົນທີ່ໂຊມໝົດນະ ແມ່ນບໍ່? ໂດຍ. ໜ້າຕາຊັ້ນກໍບໍ່ໄດ້ແຕ່ງຫຍັງດອກພີ້ເນາະ ມາແບບນັ້ນແຫຼະ ເຫັນຄືໃນຄລິບແລກບ່າວຕຽງແຫຼະ ນັ່ງໄຫ້ຢູ່ຫັ້ນ. ໂດຍ ແບບນັ້ນແຫຼະ ແບບອາຍຸ ບໍ່ແມ່ນດູຖູກນ້ອງເດ້ພີ່ນ້ອງ ຈາກອາຍຸນ້ອງຕອນນັ້ນເທົ່າໃດ? ດຽວນີ້ ດຽວນີ້ 24 24 ພີ່ນ້ອງເນາະ ຕອນພວກອ້າຍມາກໍ 24 ເນາະ. ໂດຍ. ຈາກ 24 ປີພີ່ນ້ອງເນາະ ໄປເບິ່ງໃນຄລິບເກົ່າ ກວ່າເດ້ ປະມານ 30 ນີ້ ແມ່ນບໍ່? ແຕ່ບັດນີ້ບັດພີ່ນ້ອງເນາະ ປ່ຽນອີກ ຈາກ 24 ມາເປັນ ຮະ? 20 18. ພໍແລ້ວ ບໍ່ຕ້ອງລົງຫຼາຍ. ຈາກ ວ່າ 14.5 ບໍ່ຄືອີກ. ເອົ້າ ນ້ອງເພິ່ນກໍບໍ່ໄດ້ໃຫຍ່ເດ້. ແມ່ນ. ແຕ່ວ່າມີລູກຊື່ໆ ພີ່ນ້ອງເນາະ. ຖ້າວ່າ ເອົ້າ ບໍ່ໄດ້ຖືລູກໄປແມ່ນບໍ່ ໜູເນາະ? ໂດຍ. ໄປແຕ່ນ້ອງເພິ່ນ ເຂົາບໍ່ໄດ້ຮູ້ເດ້. ແມ່ນ. ວ່າມີລູກ ມີຜົວເດ້. ແລ້ວບໍ່ມີລູກບໍ່ມີຜົວນະ ກຳລັງຂຶ້ນ ກຳລັງ ໄປນຳໄວລຸ້ນໃໝ່ໆ ຄືກຳລັງຂຶ້ນ 19 20 ປີນີ້ແຫຼະ ຄືບໍ່ເຈັບວ່າແຫຼະ 19 20 ປະມານນັ້ນພີ່ນ້ອງເນາະ. ເພາະດຽວນີ້ນ້ອງເພິ່ນກະບໍ່ໄດ້ຫຍັງ ບໍ່ໄດ້ອຸກຫຍັງແລ້ວບໍ່? ໂດຍ. ຮະ? ບໍ່ໄດ້ອຸກ. ບໍ່ໄດ້ຄຽດຄືແຕ່ກີ້ເນາະ. ໂດຍ. ມັນກະເຮັດໃຫ້ໜ້າຕາສົດໃສ ພີ່ນ້ອງເອີຍເນາະ. ອະນາຄົດກະ ຖ້າມີລູກມີຜົວກະ ແຮ່ງກະ ຖ້າຄົນດີກະແຮ່ງດີແຫຼະພີ່ນ້ອງເອີຍເນາະ. ແຮ່ງໄປໃສມາໃສກະຍິ້ມແປ້ນແວ່ນນຳບາດນີ້. ຖ້າເອົາຜົວກຳປັ້ນຕ່ອຍກະໜ້າໄຂ່ມາບາດນີ້. ຕາຂຽວບໍ່ກ້າອອກເຮືອນ. ແຕ່ວ່າດຽວນີ້ປະຈານໄດ້ຢູ່ທາງເຟສ. ຮະ? ໂອ້ ຜົວຂ້ອຍ. ດຽວນີ້ ບໍ່ແມ່ນນະ. ດີບໍ່ດີກະໄດ້ເດ້ນີ້. ດຽວນີ້ປະຈານໄດ້ແລ້ວດຽວນີ້ເນາະ. ແມ່ນ ແມ່ນ. ໂລກໂຊຊຽວເດ້. ດີຫັ້ນແຫຼະ. ເປັນຢູ່. ຖືກໄມ້ແສກກໍມີ ເປັນຫຼາຍຈຸດ ມື້ວານມື້ຊືນມາຈັກ. ມັນທັນ ຄິດວ່າດຽວນີ້ເນາະ ເຮັດອັນໃດມັນກະບໍ່ຕິແຫຼະ. ຄືນ້ອງເພິ່ນດຽວນີ້ກະມີແຕ່ວ່າລ້ຽງລູກກະໝົດແຫຼະ ລ້ຽງລູກລ້ຽງເຕົ້າໃຫ້ລູກໃຫຍ່ ລູກໃຫຍ່ໄປ. ແຟນ. ຫຶ? ແຟນ. ນ້ອງ. ນ້ອງບໍ່? ນ້ອງຊາຍຫຼ້າ ຜູ້ໜຶ່ງ ຂອງຜູ້ໜຶ່ງອີກ. ອ້າວ ນ້ອງຊາຍຫຼ້ານະ. ມັນຫຼາຍແທ້ນ້ອງເຈົ້າ. ສອງຄົນ. ນ້ອງຜູ້ຊາຍສອງຄົນ. ແມ່ນ. ຜູ້ຊາຍທີ່ຮຽນ ມ.7 ອ້າຍເຫັນແລ້ວ ແຕ່ວ່າຜູ້ນີ້ບໍ່ເຫັນ. ຜູ້ນີ້ເດ້ ຮຽນ ມ. ຫຍັງ? ຊິເຂົ້າ ມ. 4 14 ປີເດ້ ແຕ່ວ່າສູງ. ໂດຍ. ໂອ້ ບັດນີ້ຫຼາຍເດ້ຄົນຢູ່ເນາະ. ຫຼາຍເດ້ ສີ່ຄົນເດ້. ສີ່ຄົນແຫຼະ. ໂດຍ. ຜູ້ໃຫຍ່ສີ່ຄົນແລ້ວ. ຈັກໜ້ອຍທີ 20 ປາຍເພິ່ນກໍເມືອ ມາຈົດຊື່ ທີ 20 ປາຍກໍເມືອ. ໂດຍ. ຮອດຍາມຮຽນແລ້ວເດ້ ກໍເມືອ. ເອົ້າ ຄືບໍ່ໄດ້ມານຳກັນບໍ່? ໜາວ. ໂດຍ ໜາວ. ລົມຊາຍກັບໝູ່ລາວ. ເປັນຈັ່ງໃດ ດຳນາແລ້ວລະບໍ່? ເມືອທັນພໍດີ ຍັງເຫຼືອໄຮ່ໜຶ່ງ. ມີບຸນເດ້ເນາະ ມີບຸນກັນນັ້ນແຫຼະ ກະດີຢູ່ເດ້ ໄດ້ດຳນາຢູ່. ໄຖນາຫັ້ນສອງໄຮ່ ແຕ່ວ່າມັນດຳຫັ້ນໄຮ່ດຽວ. ໄຮ່ນ້ອຍໆດອກ ສ່ຳເຮືອນ. ກະດີແລ້ວ ກະດີແລ້ວ ມີນາໄປຊ່ອຍແມ່ດີກວ່າບໍ່ໄດ້ຊ່ອຍຫຍັງເນາະ. ມາຊ້າດີກວ່າບໍ່ມາ. ມັນມາແຕ່ ໄປລືມແມ່. ໄປສະຫວັນກະທິດໜຶ່ງເດ້ພີ່ນ້ອງເນາະ ສ່ຳທິດໜຶ່ງເລີຍເນາະ 6 ວັນ. ໂອ້ ທິດໜຶ່ງກໍໄດ້ຫຼາຍທິດແລ້ວນະ. 6 ວັນ 6 ວັນໄປ ທິດໜຶ່ງພີ່ນ້ອງເອີຍ. ໂອ້ ໄດ້ຊີ້ນໝູ. ຊື້ໃຫ້ນ້ອງເພິ່ນນີ້ແຫຼະ ຊື້ຊີ້ນໝູ. ຈະຊື້ຊີ້ນໝູມາບໍ່? ບໍ່. ເພິ່ນວ່າຊື້ ຫຼາຍກໍບໍ່ຮູ້ເດ້ເນາະ ແບບມາແບບມາຊື່ໆເດ້. ເປັນຫຍັງ ມາໃຫ້ກຳລັງໃຈ ເກັບເງິນເກັບຄຳກ່ອນຊ່ວງນີ້. ກໍບໍ່ມີກັນແຫຼະ ແຕ່ວ່າເຊີນມາກໍຊື້ມາຝາກນ້ອງເພິ່ນ ໃຫ້ນ້ຳໃຈ ມາເລັກນ້ອຍ. ເຮົາບໍ່ມີນ້ຳໃຈ ນ້ຳໃຈນ້ອຍ. ໂອ້ຍ ມັນກໍເຮົາມາຢ້ຽມຢາມກໍດີແຫຼະເນາະ ອັບເດດມັນກໍ ມ່ວນ ເຮົາມາຫຼິ້ນຊື່ ໄປບ່ອນຫັ້ນບ່ອນນີ້ ເຮົາກໍບໍ່ມີຄືກັນແຫຼະ ດຽວນີ້ໃຜກໍຈຸກໝົດ ໂອ້ ເນາະ. ນ້ຳມັກນ້ຳມັນນີ້ ຊ່ວງນີ້ ບໍ່ຄືຕອນຂີ່ລົດຈັກເດ້ ຂີ່ລົດຈັກນີ້ 50 ເບິດມື້ ເລາະໄປໃສ ອັນນີ້ 200,000 ເປັນຢາກເລາະ. ໃຫ້ຂີ່ລົດຈັກຂີ່ບໍ່ບັດນີ້? ອາຍເດ້ ບໍ່ມີເລີຍ. ຝົນ ຍາມຝົນນີ້ບໍ່ຢາກຂີ່ເລີຍ. ຍາມຝົນນີ້ບໍ່ຂີ່ແລ້ວ ຄັນຕອນເຮົາມີ ຖ້າບໍ່ມີ ຖ້າມາຂີ່ໄດ້ ບໍ່ຂີ່ໄດ້ ໄດ້ ແຕ່ວ່າຍາມແລ້ງນີ້ກໍຂີ່ກັນພີ່ນ້ອງ ຖ້າບໍ່ມີເງິນກໍຂີ່ແຫຼະ. ແຕ່ວ່າອັນຢູທູບມັນຊິແນ່ນອນບໍ່ ກະບ່າວນົງບໍ່ຮູ້ເນາະ ແຕ່ວ່າຊ່ອງບ່າວນົງຊິໄປມື້ໃດ ຖ້າໄປກະຄືຮູ້ແຫຼະ ສ້າງໃໝ່ ສ້າງໃໝ່ກໍຍັງຍາກແດ່ດຽວນີ້ ເລີ່ມຕົ້ນໃໝ່ນີ້ ມັນເລີ່ມ ຊົ່ວໂມງກະ 8,000 ຊົ່ວໂມງເນາະ ມັນກະຍັງຍາກກວ່າເກົ່າ. 4,000 ມີແຕ່ດູແລຊ່ອງເກົ່າໃຫ້ມັນ 8,000 ປີໜ້າໄດ້ແປດ ປີໜ້າ ກະນີ້ແຫຼະ ມັນເລີ່ມອັບເດດແລ້ວເດ້ ມັນເດືອນໜຶ່ງນີ້ກະ ເສັດແປດ ໂອ້ ຍາກເດ້ ຂະໜາດ 4,000 ກໍຍັງຍາກຢູ່ເລີຍ. ບໍ່ແມ່ນແນວອື່ນນະ ເສຍດາຍຄລິບຫັ້ນນະ ຕົວຢ່າງວ່າເຮົານີ້ ສ່ຳຊາເຮົາ 4,000 ກົດນີ້ ຄລິບທີ່ເຂົາເບິ່ງເຮົານີ້ ບາງທີບັດເຮົາເຮັດຕໍ່ ບໍ່ມີຄົນເບິ່ງບັດນີ້. ເສຍດາຍຄລິບເຮົາຊິຕັ້ງ 8 ຊົ່ວໂມງ 8,000 8,000 ພຸ້ນແຫຼະ ຈາກ 4,000 ເລີຍເນາະ ເປັນ ຍາກ 4,000 ເປັນ 8,000 ຄລິບຊັອດ 20 ລ້ານ ຄລິບຊັອດ 20 ລ້ານ ໂອ້ 8,000 ມັນກະ 20 ລ້ານວິວ ແຕ່ວ່າຈາກ 4,000 ນີ້ຍັງຍາກຫັ້ນນະ ຈັກບໍ່? ໂດຍ. ຄືນີ້ແຫຼະນ້ອງໂນ ດີຢູ່ ມີຊ່ອງບໍ່ເຈັບຫັ້ນ ກະຍັງດີ ດີ ຄືຄົນອື່ນເຮັດ ຄືນີ້ ບໍ່ເຈັບກັບບ່າວນົງ ສາມຊາ 4,000 ຊົ່ວໂມງ ຈັກປີ? ອ້າວ ອ້າຍ 2 ປີ ບ່າວຊາຍ ຈັກປີ ເຈົ້າກໍຖາມ ບໍ່ເຖິງປີດອກນີ້ ມາປຶບກໍໄດ້ເລີຍ ມາປຶບກໍໄດ້ເລີຍ. ເອົາຊ່ອງບ່າວນົງພີ້ເນາະ ໃຫ້ເພິ່ນ ມີແຕ່ເກັບຫຼຽນເລີຍ ຊ່ອງອ້າຍ ເຂົ້າມາປຶບກໍ ກອກຂໍ້ມູນໃສ່ກໍໄດ້ເລີຍ. ເຮົານີ້ເສຍດາຍ ຕອນນີ້ຕຽງມາໃໝ່ໆເດ້ ວິວ ໂອ້ ຫົກເຈັດໝື່ນ 50,000 40,000 ຖິ້ມເບິດ. ເສຍດາຍເງິນຕອນນັ້ນແຫຼະ ເສຍດາຍ ເງິນຢູ່ຫັ້ນກໍເທົ່າໃດ 100 ບໍ່ 100 ປາຍ ບັດຜ່ານກົດເລີຍ ບໍ່ມີຄົນເບິ່ງມັນ. ແຕ່ກໍເສຍດາຍ ກອກແລ້ວບໍ່? ໃສ່ແລ້ວບໍ່? ຕົວໃດ? ເອົາໄປເອົາແລ້ວບໍ່ພິນ? ຍັງ. ເອົາ ຄືບໍ່ໄປເອົາມາກອກໃສ່? ກໍຢ່າ ອາຈານເພິ່ນອັນນັ້ນກ່ອນ ປ້ອງກັນໄວ້ກ່ອນ. ຄັນບໍ່ກໍເອັກເຊັນ ໃສ່ເຊັນອາຈານມີບັນຫາກໍໃສ່ເຊັນເຮົາບັດນີ້ ຂ້ອຍຢ້ານເດ້. ບໍ່ ມັນໄປຕັ້ງຊ່ອງໃໝ່ນະ ໃຫ້ມັນຜ່ານກົດ ແລ້ວເອົາໂຕນັ້ນ ເອັກເຊັນໂຕນັ້ນມາໃສ່ເລີຍ. ຈັກບໍ່? ໃຫ້ມັນໄດ້ເລີຍນະ. ໃຫ້ເຈົ້າໄປຕັ້ງຊ່ອງໃໝ່ອີກຊ່ອງໜຶ່ງ ໃຫ້ມັນຜ່ານ. ຄັນຕັ້ງຊ່ອງໃໝ່ນີ້ ເຮົາຊິເອົາຄລິບເກົ່າມາລົງ. ແລ້ວບັດຊ່ອງໃຫ້ນ້ອງນູນີ້ເດ ເອັກເຊັນໃດ? ເອັກເຊັນດຽວບໍ່? ເອັກເຊັນດຽວ ເອັກເຊັນອາຈານປອນເດີ. ໂອ້ ຄັນວ່າ ຄິດວ່າຄັນວ່າມັນຜ່ານ ຄັນມັນຜ່ານຕອນນັ້ນກໍເອົາເອັກເຊັນຕອນນັ້ນມາໃສ່. ຢ້ານເດ້ ເຊັນອາຈານ ຕົວຢ່າງວ່າເອັກເຊັນມີບັນຫາກໍ ອາຈານແກ້ເອງ ອາຈານ. ເງິນກໍເພິ່ນຮັບປະກັນເດ້. ຖ້າວ່າເອັກເຊັນໄປ ເງິນທີ່ຍັງຢູ່ຫັ້ນ ເຮົາກໍຕ້ອງໄດ້ນະ. ແມ່ນ ເພາະວ່າມັນມີປະກັນໄພຢູ່ແລ້ວ. ເພາະວ່າໂຕນັ້ນເຮົາເປັນ ຄືວ່າເຮົາເປັນ ເພິ່ນດູແລເຮົາໃຫ້ເຮົານະ ເພິ່ນຮັບປະກັນແຫຼະ ເພາະເຮົາຕ້ອງຈ່າຍໃຫ້ເພິ່ນເດ້. ຈັ່ງໃດກໍຕ້ອງໄດ້ເນາະ. ເຖິງວ່າຊິເສຍກໍຍັງໄດ້. ຈ່າຍເດ້. ທຳອິດລະເຮັດກໍເທົ່າໃດ? 4 ລ້ານ. 4 ລ້ານ. ປີໜຶ່ງ 4 ລ້ານ 4 ລ້ານ ແຊັດຫາເພິ່ນພີ່ນ້ອງເອີຍເນາະ ກໍແພງຢູ່ ກໍແພງກໍສົມຄວນແຫຼະ. ແມ່ນ ເຈົ້າຊິໄປຫາໄດ້ງ່າຍໆບໍ່? ເຮົາເຮັດບໍ່ເປັນ. ຂໍພິນກໍ 6 ເດືອນພຸ້ນແຫຼະ ຄືເບົາມິກນີ້ແຫຼະກໍຍັງ. ເຫັນບໍ່ ຄືຊ່ອງ ຂອງນ້ອງ ຄໍພິນຫາກະມາສາມສີ່ອັນນີ້ ໃຫ້ນ້ອງໄປກ່ຽວ ສາມອັນ ໄປເບິ່ງເຕັມ ໄປຂໍ ກົດຂໍ ກົດຂໍ ອ້າຍອານົງກໍກົດຂໍ ຕອນໃຫ້ອານົງແກ້ໄຂ ອ້າຍອານົງກໍກົດຂໍຄືກັນ ເຮົາກໍຂໍເຕັມເລີຍ. ຂໍເທື່ອໜຶ່ງມັນກໍມາແລ້ວ. ແມ່ນ. ແຕ່ວ່າບາດໜຶ່ງກໍມາແລ້ວເນາະ. ໂດຍ ມາ ແລ້ວເຮົາຄິດວ່າມັນບໍ່ມາ ບັດນີ້ເຮົາເບິ່ງໃນຄລິບເຮົາບໍ່ຮູ້ເດ້. ຫາກແຕ່ກໍອັນດຽວຕິເນາະ. ອັນດຽວຫັ້ນແຫຼະ ລະຫັດດຽວ. ລະຫັດດຽວ ສົ່ງຫຼາຍເທື່ອ. ແຕ່ວ່າສົ່ງຍາມຕົກຄ້າງເດ້ ມັນກໍສົ່ງມາ. ແຕ່ວ່າເຮົາບໍ່ໄດ້ໄປເບິ່ງ. ແຕ່ເຕັມອາຍະ ສາມອັນນັ້ນແຫຼະ ເຂົ້າມື້ນັ້ນເນາະ ບ່າວນົງເຂົ້າໄປເອົາພິນໃຫ້ສາວໜູນາກັບສາວນິດເພິ່ນ. ເອີ ວ່າງໆໄປ ຈະໄປເອົາໄວ້ ຊື່. ບໍ່ແມ່ນຂອງເຮົາບໍ່ຈັກ. ແມ່ນຫັ້ນແຫຼະ ເຈົ້າກໍເບິ່ງກໍເຫັນເດ້ ແຕ່ວ່າອ້າຍລົບແລ້ວຕອນນີ້ ຫຼືວ່າລົບແລ້ວຍັງ ດຽວໄດ້ເບິ່ງໃຫ້ ເພາະມີຢູ່ໃນນັ້ນ ເພິ່ນສົ່ງມາ. ໄປເບິ່ງກໍບໍ່ເສຍຫາຍດອກ. ເອີ ຖ້າແຕ່ງກໍຊິ ກໍດຽວເຂົ້າໄປ ເພາະມັນກໍບໍ່ຫຼາຍດອກພິນ. ຢູທູບເບີບໍ່ຫຼາຍ. ກໍເຊື່ອຢູ່ໝູ່ສົ່ງມານະ ຖືກໝູ່ສົ່ງນະ. ຖືກ ຄືສາວໜູນາກໍ ອ້າຍກໍເຮັດຄືຊິບໍ່ໄດ້ກໍໄດ້ ສາວໜູນາກັບສາວນິດ ແຕ່ບ່າວມິກນີ້ບໍ່ໄດ້ ເພາະວ່າຢ້ານອ້າຍໄປກົດຖືກສົ່ງທາງອີເມວ. ອັນທາງອີເມວນີ້ບໍ່ໄດ້ເນາະ ມັນສົ່ງ ເຂົາສົ່ງໃຫ້ບໍ່ໄດ້ ມັນກໍຊິ ຄວາມປອດໄພ. ເອີ ມັນຊິບລັອກເລີຍ ບລັອກກໍມີແຕ່ປະຫຍັງແຫຼະ ຈົນເຂົາໃຫ້ເຂົາເປີດນັ້ນແຫຼະ ເປັນຈັ່ງນີ້ເນາະ. ຕົ້ນເດີ. ເອົາ ຈັ່ງຊັ້ນແຫຼະ ເອົາ ອ້າຍຊື້ຊີ້ນໝູ ໃຫ້ນ້ອງເອີຍ. ແມ່ນຫຍັງ? ຂາຕັ້ງມີ. ຂາຕັ້ງ. ແມ່ນ. ເອີ ໄດ້ແລ້ວ ຊິເດີນທາງກັບກ່ອນ ເພາະມັນຄ່ຳແລ້ວ ເພາະວ່າ ກັບພ້ອມກັນນັ້ນແຫຼະ. ກັບບໍ່? ກັບ. ເພື່ອຊິກິນເຂົ້າກິນນ້ຳຢູ່ນີ້ເດ້ ເຮັດ ໂອ້ ເຮັດ ກິນ ອາຍເດ້ ເຮັດຊີ້ນໝູ ຢູ່ຕະຫຼອດ ອາຍ ພໍແລ້ວ. ອາຍແນວໃດອີກ? ເອົ້າ ອາຍເດ້. ເຮົາກໍມາສອນໃຫ້ນ້ອງເດ້ ເປັນນັ້ນເປັນນີ້ ວິທີຖ່າຍຄລິບຖ່າຍຫຍັງ ເປັນສ່ຳອາຈານ. ກໍມາຫາເພິ່ນ. ມາ ອາຈານຂໍນະ. ແລ້ວກໍລາຍໄດ້ຫຍັງກໍພໍມີລາຍໄດ້ ແຕ່ວ່າມັນໄດ້ບໍ່ກໍຄືນ້ອງເພິ່ນຮູ້ແຫຼະ ມັນຊ່ວງນີ້ຢູທູບຫຼາຍຄົນກໍໂຕນໝົດເນາະ ຫຼາຍຄົນກໍ ແມ່ນ. ຜູ້ເຮັດ ເອີ້ນວ່າຢາກເຊົາ ຈັກບໍ່? ຜູ້ເຮັດແລ້ວ 4-5 ປີຢາກເຊົາ ຜູ້ບໍ່ທັນເຮັດນີ້ຢາກເຮັດນີ້ ຕອນໃໝ່ໆນີ້ ດຸຂະໜາດໄດ້ລົງຄລິບ ມື້ສາມສີ່ຄລິບ ແມ່ນບໍ່? ນີ້ບໍ່ທັນຜ່ານເດ້ ດຸຂະໜາດ ບັດຜ່ານແລ້ວນີ້ກະມັນວິວບໍ່ໄດ້ ກໍຢາກຢູ່ ມັນບໍ່ໄດ້ເດ້ ແມ່ນບໍ່? ເພາະວ່ານ້ຳມັນເຮົາກໍຢູ່ຫັ້ນ ກິນຢາກໍຢູ່ຫັ້ນ ຈັກບໍ່? ໂດຍ. ໄປແຈກຈ່າຍໃຫ້ຄົນກໍຢູ່ຫັ້ນ. ແມ່ນ. ຄັນຄືສາຍບຸນນີ້ເນາະ ລົງທຶນຫຼາຍເດ້. ຍາກ. ເຮົາຊ່ອຍຄົນຫຼາຍເດ້ ລົງທຶນຫຼາຍຂຶ້ນ ຈັກບໍ່? ເຮົາຕ້ອງໄປນະ. ໄປກໍຕ້ອງຊື້ຫັ້ນນະ. ແມ່ນ. ບໍ່ແມ່ນບໍ່ຊື້ ວ່າມີຫຼືບໍ່ມີກໍຢ່ານະ ແຕ່ວ່າເຮົາຕ້ອງມີຫັ້ນນະ ມັນເປັນຄືມີ ໃນຄົນອື່ນເຂົາວ່າເຮົານີ້ຄືຊິມີຫັ້ນນະ ອັນມັນບໍ່ມີ ແຕ່ວ່າເຮົາເຮັດຄືມີ ແຕ່ເຮົາຕ້ອງເອົາໃຫ້ນ້ຳໃຈເດ້. ຄັນບໍ່ມີແທ້ໆກໍ ອີຫຍັງເວີຍ? ຢາເບິດເລີຍ. ເຮັດດີໆເດ້ເວີຍ. ຄືບໍ່ຫຍັບນີ້ບໍ່ເສຍເງິນ. ເດ້. ໄປຫາບ່າວເພິ່ນ ໄປກິນນຳ. ບ່າວຫຍັບບໍ່? ບໍ່ເສຍດອກ ຢູ່ປ່າຢູ່ດົງ. ແມ່ນ. ຕອນນັ້ນນີ້ໄດ້ຢ່າງດຽວ. ຄອນເທັນ ເຮັດວຽກລາວເອງ ແຕ່ວ່າລາວກໍໄດ້ເລີຍ. ຄອນເທັນເດ້ ຄອນເທັນຢູ່ບ້ານຢູ່ເມືອງກໍທຳມະດາ ຕອນນີ້ມັນເປັນຄອນເທັນເດ້. ຍາກ ເປັນການຊ່ວຍເຫຼືອ. ໄປຫາບ່າວ. ແນ່ນອນ. ຈັ່ງຊັ້ນແຫຼະເດີ. ໂດຍ. ອ້າຍກໍຊິກັບກ່ອນ. ໂດຍ. ມີແຕ່ມື້ມຶງລອງແຊັດຫາທາງແມ່ເພິ່ນກ່ອນເດີ. ໂດຍ. ຖ້າເພິ່ນຕອບແລ້ວກໍຈັ່ງອ້າຍກໍຊິມາບອກ ແລ້ວກໍອາດຊິໄລ່ເຄື່ອງນັ້ນແຫຼະ ພີ່ເນາະ ແລ້ວກໍສົ່ງໃຫ້ແມ່ເພິ່ນວ່າເທົ່າໃດເທົ່າໃດ ເທົ່າໃດຈຳນວນ ຖ້າວ່າໄດ້ ເພາະວ່າແມ່ເພິ່ນຕະກີ້ກໍໂຈະນະ ແຕ່ວ່າແມ່ເພິ່ນແຊັດມາບອກນະ ຕອນບ່າວນົງລົງມາແຕ່ສະຫວັນນັ້ນ ບ່າວນົງມາມື້ນັ້ນກໍລືມຖາມນ້ອງເພິ່ນ ແລ້ວກໍລືມແຊັດຫາແມ່ເນາະ. ແມ່ເພິ່ນກໍຊິນະເບິ່ງຢູ່. ໄປ ຈັ່ງຊັ້ນແຫຼະ ກັບກ່ອນ. ຂອບໃຈຫຼາຍໆເດີ. ໂດຍ. ຢູ່ນີ້ບໍ່? ປອດໄພເດີ. ໂດຍ ໂດຍ. ຢູ່ນີ້ບໍ່? ກັບບໍ່? ໄປ ພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງກັບກ່ອນບາດນີ້. ບ່າວເຈັບເພິ່ນຈັບກ້ອງໃຫ້ ກໍຂໍຂອບໃຈທາງຜູ້ໃຫຍ່ FC ທຸກທ່ານເນາະ ທີ່ຕິດຕາມຮັບຊົມ ທີ່ລໍເບິ່ງລໍຊົມທາງຊ່ອງ ໄປຝາກຕິດຕາມແດ່ພີ່ເນາະ ໄປເບິ່ງໃນຊ່ອງ ຊ່ອງຫຍັງ? ບ່າວເຈັບ. ບ່າວເຈັບ. ເອົາ ຄືບໍ່ປ່ຽນເລີຍ? ລາວໃຕ້. ລາວໃຕ້. ປ່ຽນກໍເປັນຊ່ອງເຮົາ. ບ່າວເຈັບ ລາວໃຕ້. ແຕ່ວ່າເປັນຄລິບຂອງນ້ອງນະ. ໂອ້ ໃຫ້ນ້ອງຖ່າຍບໍ່? ໂອເຄ ຝາກໄປ ເອົາແລ້ວ ກໍໄວ້ ມີແຕ່ຝາກໄປຕິດຕາມເບິ່ງເນາະ ໃນຊ່ອງ ະລົງຄລິບມື້ໃດ? ຈັກໜ້ອຍ. ໂອເຄ ໂອເຄ ກໍຕິດຕາມເບິ່ງພີ່ນ້ອງເນາະ ບ່າວນົງຊິແຊໃຫ້ຢູ່. ເອົາ ຢູ່ດີມີແຮງໝົດສູ່ຄົນເດີພີ່ນ້ອງເດີເນາະ. ໄປ ບາຍບາຍພີ່ນ້ອງເອີຍ.